ໃນຕອນເຊົ້າວັນທີ 24 ມິຖຸນາ ປີ 2025 ນີ້ ທີ່ຫ້ອງປະຊຸມພະແນກກະສິກຳ ແລະ ສິ່ງແວດລ້ອມແຂວງ ໄດ້ມີກອງປະຊຸມເຜີຍແຜ່ລະບຽບຫຼັກການກ່ຽວກັບການຂຶ້ນທະບຽນປັດໄຈການຜະລິດ ແລະ ການລົງເກັບກຳຂໍ້ມູນການນຳໃຊ້ຢາປາບສັດຕູພືດໃນພື້ນທີ່ການຜະລິດ ແລະ ຈຳໜ່າຍໃນຕົວເມືອງເປົ້າໝາຍຂອງໂຄງການ ໃຫ້ຫ້າແຂວງເປົ້າໝາຍຂອງໂຄງການ ໂດຍການເປັນປະທານຂອງທ່ານ ພິມມະເຊັນ ຄູນສິລິວົງ ຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມ, ທ່ານ ບຸນຊູ ສຸດມາລີ ຮອງຫົວໜ້າກົມປູກຝັງ ກະຊວງກະສິກຳ ແລະ ສິ່ງແວດລ້ອມ, ມີຫົວໜ້າຂະແໜງປູກຝັງຈາກຫ້າແຂວງຄື ນະຄອນຫຼວງວຽງຈັນ, ຊຽງຂວາງ, ບໍ່ແກ້ວ, ຫຼວງນ້ຳທາ ແລະ ແຂວງອຸດົມໄຊ, ມີວິຊາການຈາກຂະແໜງປູກຝັງເມືອງໃນຂັ້ນແຂວງ, ຄູຝຶກ ແລະ ວິຊາການເຂົ້າຮ່ວມ. ການເຜີຍແຜ່ລະບຽບຫຼັກການກ່ຽວກັບການຂຶ້ນທະບຽນປັດໄຈການຜະລິດ ແລະ ການລົງເກັບກຳຂໍ້ມູນນຳໃຊ້ຢາປາບສັດຕູພືດໃນພື້ນທີ່ການຜະລິດ ແລະ ຈຳໜ່າຍໃນຕົວເມືອງເປົ້າໝາຍຂອງໂຄງການ ໃຫ້ຫ້າແຂວງເປົ້າໝາຍຂອງໂຄງການ ມີຈຸດປະສົງເພື່ອເຜີຍແຜ່ລະບຽບຫຼັກການ, ນິຕິກຳຕ່າງໆ ທີ່ຕິດພັນກັບວຽກງານຂຶ້ນທະບຽນປັດໄຈການຜະລິດ ເພື່ອສ້າງຄວາມເຂັ້ມແຂງໃຫ້ພະນັກງານຂັ້ນແຂວງ, ຂັ້ນເມືອງ ແລະ ຜູ້ປະກອບການ ໃຫ້ມີຄວາມຮູ້ຄວາມເຂົ້າໃຈກ່ຽວກັບການຂຶ້ນທະບຽນປັດໄຈການຜະລິດ ເພື່ອເກັບກຳຂໍ້ມູນນຳໃຊ້ຢາປາບສັດຕູພືດ ແລະ ການຈຳໜ່າຍປັດໄຈການຜະລິດຢູ່ແຂວງ, ເມືອງ ແລະ ບ້ານເປົ້າໝາຍຂອງໂຄງການ ເພື່ອເປັນການກຳນົດພື້ນທີ່ເປົ້າໝາຍຂອງໂຄງການໃນການຫຼຸດຜ່ອນການນຳໃຊ້ຢາປາບສັດຕູພືດ, ການສ້າງເຂດພື້ນທີ່ການທົດລອງໃນການຜະລິດກະສິກຳທີ່ດີໃນບ້ານເປົ້າໝາຍຂອງໂຄງການ, ເປັນການຈັດຕັ້ງປະຕິບັດນິຕິກຳທີ່ກະຊວງວາງອອກ ແນໃສ່ແກ້ໄຂປາກົດການຫຍໍ້ທໍ້ບັນຫາຕ່າງໆ ກ່ຽວກັບຢາປາບສັດຕູພືດ ມີຄວາມຈຳເປັນອັນຮີບດ່ວນ. ພິທີດຳເນີນເປັນເວລາ 2 ວັນ, ເຊິ່ງຜູ້ເຂົ້າຮ່ວມຈະໄດ້ຮຽນຮູ້ທິດສະດີ ໂດຍເນັ້ນໃສ່ການເຊື່ອມຊຶມເຂົ້າໃຈນິຕິກຳທີ່ເປັນບ່ອນອີງໃຫ້ແກ່ການຈັດຕັ້ງປະຕິບັດຂັ້ນຕອນການກວດກາ ເປັນແຕ່ລະກິດຈະການຄື ການຂຶ້ນທະບຽນ, ນຳເຂົ້າ, ການຜະລິດ, ການຈຳໜ່າຍ ແລະ ການບໍລິການສີດຢາປາບສັດຕູພືດ.